ແລ້ວ ແລ້ວ ຕາຍຄັກບາດນີ້ທີມງານເຮົາ. ໄດ້ບໍ່ມັນ ເອົາເລີຍ ພຸ່ງແລ້ວ ພຸ່ງແລ້ວ. ໂດນ Ima pakai wel tu ki, ma padai dah na pakai. Dah gile bon ke padai ke? Pakai. ຫຼານນ້ອຍຂຶ້ນໄປ ຊາວບ້ານຜູ້ນີ້ ໄປໃສອັນນີ້? ຂຸດເຂົ້າໄຮ່ ຂຸດເຂົ້າໄຮ່. ຊະລໍອະ ຮະ ແມ່ນບໍ່ ຊະລໍອະ ໄປໃສ ໄປໄຮ່. ໂອ້ ໄປໄຮ່ເລີຍທ່ານຜູ້ຊົມເນາະ. ທີມງານເຮົາເນາະ ກຳລັງເອົາລົດຂວມ. ເອົາ ເຂົ້າມາ ເຂົ້າມາ. ໄປດ້ວຍດີເລີຍ ນ້ອງເອີຍເນາະ. ນີ້ແຫຼະ ລຳບາກອອກຊົນນະບົດເນາະ ທຳມະດາເລີຍ. ໄປເດີນທາງຕໍ່. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທັງໃນ ແລະ ຕ່າງປະເທດເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວເນາະ. ເຊິ່ງມື້ນີ້ບ່າວແກ້ວຈະພາທ່ານຜູ້ຊົມມາຮັບເບິ່ງຮັບຊົມວິຖີຊີວິດການເປັນຢູ່ຂອງໝູ່ບ້ານຊົນນະບົດອີກແຫ່ງໜຶ່ງເນາະ ຂອງພີ່ນ້ອງຊາວເມືອງຕາໂອ້ຍພີ່ນ້ອງ ກໍຄືພີ່ນ້ອງຊົນເຜົ່າປະໂກະເນາະ. ເມື່ອກີ້ນີ້ໄດ້ລຸຍນ້ຳເນາະ ລຸຍນ້ຳ ໂອ້ ລົດບ່າວແກ້ວເກືອບດັບ ໂອ້ ຄິດວ່າຊິບໍ່ລອດແລ້ວທ່ານຜູ້ຊົມເນາະ. ໄປທາງໜ້າພຸ້ນແຫຼະ ໝູ່ບ້ານເຂົາເຈົ້າເນາະ. ໄປຕິດຕາມຊົມນຳກັນເນາະ ເປັນແນວໃດ. ເອົາແລ້ວ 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 ຕາຍຄັກບາດນີ້ທີມງານເຮົາ. ແນວໃດວະ ໜັກແທ້ເນາະ. ເອົາແລ້ວບາດນີ້ ໜັກແລ້ວ ນ້ອງເອີຍ ເບິ່ງເອົານີ້ ທຳມະດາເລີຍ. ຂອງມັນເລິກເດ້. ງານນຳເກືອບເອົາໂຕບໍ່ລອດເລີຍ ຕົກຂຸມເລິກ ກອງເລິກ ເພາະລົດຊິງເຂົາເຈົ້າທ່ຽວ. ໂອ້ຍ ໂອ້ ໄດ້ບາດ ໄດ້ບາດ ໄດ້. ໄດ້ເລີຍ. ຕອນນີ້ເຮົາຈອດລົດປະຢູ່ນີ້ເນາະ ທີມງານເຮົາເອົາລົດຂ້າມບໍ່ໄດ້ທ່ານຜູ້ຊົມ ໄດ້ຈອດລົດປະຢູ່ນີ້ ແລ້ວກະຊິຍ່າງເອົາເນາະ ຍ່າງຂ້າມຫ້ວຍນີ້ ເພາະມັນຂ້າມບໍ່ໄດ້ລົດນີ້ ລົດເຮົາມັນຂ້າມບໍ່ໄດ້ ມັນເລິກພີ່ນ້ອງເນາະ. ພຸ້ນ ຊາວບ້ານເພິ່ນກຳລັງມາເນາະ ກຳລັງອອກໄປຫາ ຊາວບ້ານມາ ເຮັດ ພຸ້ນ ຊາວບ້ານຍ່າງມາພຸ້ນ. ໂອ້ ມາແລ້ວພີ່ນ້ອງ ເຫັນບໍ່ ລົດລາວຍັງດັບຫັ້ນ. ວ້າ ກຳລັງມາແລ້ວທ່ານຜູ້ຊົມເນາະ. ໂອ້ ມີຊາວບ້ານເພິ່ນກຳລັງຍ່າງ ໜ້າຈະອອກໄປ ໄປໄຮ່ໄປສວນ ຊາວບ້ານເຕົາໃຕ້ເນາະ. ແມ່ນ ບ້ານເຕົາໃຕ້ ເພິ່ນອອກໄປໄຮ່ນຳຕາມເບິ່ງ ບ້ານເຕົາໃຕ້ເມືອງ ໜ້າຈະແມ່ນໄຮ່ເພິ່ນຢູ່ທາງນີ້ບໍ່. ຍ່າງໄປ ພາກັນໄປໃສບ່າວ? ໄປໄຮ່ບໍ່ນີ້? ໂອ້ ໄປໄຮ່ອອກມາທາງນີ້ເນາະ. ກ່ຽວເຂົ້າ ໂອ້ ໄປກ່ຽວເຂົ້າ ໄປດຸດເຂົ້າເນາະ. ທາງນີ້ເຂົາເຈົ້າກ່ຽວເດ້ ກ່ຽວບໍ່? ຊາວບ້ານເພິ່ນມາຂ້າມຫ້ວຍມາ. ໂອ້ ໄປຮູດເຂົ້າໄຮ່ບໍ່? ໂອ້ ໂດຍ ເພິ່ນໄປຮູດເຂົ້າໄຮ່ເນາະ ຂ້າມຫ້ວຍມາ. ລະດັບເຮົາ ບາງຄົນກໍໄດ້ຈູງເອົາເນາະ. ລົດ ຊິເຂົ້າໄປບ້ານຫັ້ນແຫຼະ ຊິເຂົ້າໄປບ້ານຫັ້ນແຫຼະ. ໃກ້ບໍ່ແຕ່ນີ້? ລົດໄຫຼປະຢູ່ນີ້ນີ້ ຂ້າມບໍ່ໄດ້ ລົດປະຢູ່ນີ້ ຊິຍ່າງເອົາ. ອູ້ ເນາະ ຕ້ອງໄດ້ຈູງເອົາທຸກມື້ເນາະ. ນ້ຳນີ້ ມັນຍາມນ້ຳຫຼາຍກໍຫຼາຍກວ່ານີ້ກໍມີບໍ່? ຫຼາຍກວ່ານີ້ກໍມີເນາະ. ຫຼາຍກວ່າ. ໂອ້ ເຕັມນີ້ ເຮັດໄດ້ໄປສະບາຍ. ມັນຍາມນ້ຳຫຼາຍໄປ ໄປຫາໄປ ໄປບໍ່ໄດ້. ໂອ້ ໄປບໍ່ໄດ້ ບໍ່ມີເຮືອ ບໍ່ມີບັກບໍ່? ໂອ້ຍ ນ້ຳໄຫຼເດ້ນີ້ ເຮືອໄປບໍ່ໄດ້ ເອີ ແຫ້ງ. ໄປແລ້ວ ແມ່ນ້ຳ ບ້ານຢູ່ຝັ່ງນັ້ນ ແຕ່ໄຮ່ຢູ່ຝັ່ງນີ້. ໄປຮູດເຂົ້າໄຮ່ບໍ່? ໄກບໍ່ໄຮ່ນັ້ນເລີຍ? ໂຍງຈະບໍ່ໄດ້ມາໂຍງກະ ເອີ ໄກແລ້ວວ່າ. ພຸ້ນແຫຼະ ໄປທາງຫ້ວຍບ້ານແຕງພຸ້ນ. ໂອ້ ພີ່ນ້ອງເອີຍເນາະ ເອົາ ພາເບິ່ງທຳມະຊາດຢູ່ສາຍນ້ຳເຊລະມັງກໍໄດ້ນີ້. ເຂົາຖາມເຂົາເຈົ້າໄປຂ້າມຫ້ວຍ ພວກເຮົາຢູ່ໝູ່ບ້ານ. ນີ້ຂຶ້ນມາອີກນີ້ ຂ້າມມາ ເພາະວ່າໝູ່ບ້ານນີ້ ບ້ານຢູ່ຝັ່ງນີ້ເນາະ ແຕ່ວ່າໄຮ່ເຂົາເຈົ້າແມ່ນຢູ່ທາງຫຼັງບ່າວແກ້ວພີ້. ເຂົາເຈົ້າໄດ້ຂ້າມນ້ຳນີ້ທຸກມື້ທຸກແລງເລີຍທ່ານຜູ້ຊົມເນາະ. ຕອນເຊົ້າລະແມ່ນຂ້າມໄປໄຮ່ ຕອນແລງລະຂ້າມກັບມາບ້ານເນາະ. ທຸກໆມື້ໃຊ້ຊີວິດແບບນີ້ເລີຍທ່ານຜູ້ຊົມເນາະ ຄືທີ່ເຫັນໃນຄລິບນີ້ແຫຼະ. ແມ່ປະຊົດໂທອະ ໂອ້ ກໍພາໃຫຍ່ຢູ່ເນາະ. ນີ້ ຂ້າມມາອີກພີ່ນ້ອງເນາະ. ຮູດເຂົ້າໄຮ່. ໂອ້ ທີມງານເຮົານີ້ກະ ຍາໂປະໄປໄດ້ເອີ ຍາມເຊົ້າໆນີ້ເຮົາກໍມາລັກເບິ່ງຊາວບ້ານ ໄປໄຮ່ຍາມເຊົ້າເນາະ. ໂອ້ ຄືວ່າພາບບັນຍາກາດຢູ່ນີ້ນະ ທຸກມື້ນະ ຕອນເຊົ້າລະແມ່ນເຂົາເຈົ້າຍ່າງອອກໄປ ຂ້າມຂຶ້ນມາ ຕອນແລງລະເຂົາເຈົ້າຂ້າມກັບ. ເປັນບັນຍາກາດແບບຊີວິດແບບເດີມໆຫັ້ນແຫຼະ ກັບໄປກັບມາຢູ່ຫັ້ນແຫຼະເນາະ. ຕອນເຊົ້າກໍຂ້າມມາ ຕອນແລງກໍຂ້າມກັບ ທ່ານຜູ້ຊົມເນາະ ເປັນຊີວິດແບບເດີມໆເລີຍເນາະ. ໄປ ເຮົາກໍຊິຂ້າມນ້ຳຄືກັນເນາະ. ໂອ້ຍ ຫີນກໍມື່ນຂະໜາດເນາະ. ໂອ້ຍ ຈົນວ່າພາກັນລົ້ມຢູ່ນີ້ແຫຼະ ເບິ່ງຄັກແລ້ວນີ້ ບໍ່ລອດແລ້ວເຮົານີ້. ອີໝໍ ປະແກແວ່ນຕຸກີ້ ປະໄດຫັ້ນນາ ປະແກ ດັງກິເລບົນກໍປະໄດກະ ວິ ມາໂປດຫັ້ນໂດ ນາຫັ້ນໂດ. ໂອເຄ ຫຼານນ້ອຍຂຶ້ນໄປ ໄປນຳແມ່ເນາະທ່ານຜູ້ຊົມ. ມາຮອດໝູ່ບ້ານແລ້ວ ຫຼັງຈາກທີ່ເຮົາຂ້າມຫ້ວຍມາເນາະ ລົດເຮົາປະຢູ່ຫ້ວຍຫັ້ນ ທີມງານເຮົາປະຢູ່ຫັ້ນ ຂ້າມບໍ່ໄດ້ເນາະ ນ້ຳເລິກ ຂ້າມມາກໍຢ້ານລົດດັບເນາະ ລົດບ່າວແກ້ວນີ້ແຫຼະ ຢ້ານມັນດັບເນາະ ລົດມັນເກົ່າໆແດ່ທ່ານຜູ້ຊົມເນາະ ກໍເລີຍບໍ່ກ້າຂ້າມມາເນາະ. ຕອນນີ້ເຮົາເຂົ້າມາພາຍໃນໝູ່ບ້ານແລ້ວ ໄປເບິ່ງ ຕິດຕາມຊົມນຳກັນເນາະ ວິຖີຊີວິດການເປັນຢູ່ໃນໝູ່ບ້ານນີ້ ຈະເປັນແບບໃດທ່ານຜູ້ຊົມເນາະ. ນີ້ເຂົ້າມາຢູ່ເຮືອນພໍ່ໃຫຍ່ເພິ່ນເນາະ ໂອ້ ເບິ່ງ ໂອ້ ມີກະຝາເດ້ນີ້ ກຽມໄປຫຸດເຂົ້າໄດ້ນີ້ທ່ານຜູ້ຊົມເອີຍເນາະ ກຽມໄປຫຸດເຂົ້າໄດ້ນີ້ ເຫັນບໍ່ ຝາບັກໃຫຍ່ໆເລີຍນີ້. ເຮືອນຄົວເພິ່ນ ບ້ານສະອາດເດ້ບ້ານນີ້. ເປັນໄດ້ອັນ ຫຼາຍໆຄົນຖາມວ່າ ເສົາເຮືອນແຖວນີ້ເປັນໄດ້ຄືວ່າຢອມກ້ອນຫີນຢູ່ນີ້ ກໍຫຼາຍຄົນແລ້ວເຮັດ ເປັນຫຍັງຄືບໍ່ຝັງລົງດິນເສົາເຮືອນ? ບໍ່ລະ ຢ້ານ ຢ້ານປວກກິນ ຢ້ານປວກກິນ ຢ້ານປວກ ຢ້ານມັນໂດກບໍ່? ເອີ ແມ່ນ ເຮັດຢອງເທິງຂີ້ຫີນນີ້ກຸ້ມດົນກວ່າເນາະ ດົນເອີຍ ດົນແລ້ວ ບໍ່ແມ່ນຄືແຕ່ກີ້ໄດ໋ ດຽວນີ້ ມັນກໍສ່ຳຕີນເສົາອັນໜຶ່ງພຸ້ນແຫຼະ ແຕ່ເກົ່າ ຕີນເສົາກໍພໍສ່ຳເນາະ ແຕ່ເກົ່າເຮົາຝັງລົງດິນແລ້ວມັນໂດກເນາະ ເອີ ແມ່ນ ມັນຕ້ອງໄດ້ປ່ຽນຕະຫຼອດເນາະ ເອີ ປ່ຽນຕະຫຼອດ ຄັນບໍ່ປ່ຽນນີ້ມັນ ບໍ່ໄດ້ເນາະ ບໍ່ໄດ້ແລ້ວ ປວກກິນແນ່ເນາະ ເອີ ເບິ່ງເດີເຮືອນເພິ່ນ ເບິ່ງເສົາ ເຮືອນເພິ່ນ ມີແຕ່ເຮືອນຫຼັງໃຫຍ່ເນາະ ຢອງຢູ່ເທິງກ້ອນຫີນເລີຍເດ້ນີ້. ອັນນີ້ບ້ານຫຍັງເກາະ? ບ້ານເຕົາໃຕ້ ເຕົາໃຕ້ເນາະ ເອີ ເຕົາໃຕ້ ເມືອງຕາໂອ້ຍ ມີຈັກຫຼັງຄາ? ສາລະວັນ 80 ຫຼັງຄາເຮືອນ 80 ຫຼັງຄາເຮືອນ ບ້ານໃຫຍ່ເຕີບເດ້ ຊື່ຫຍັງເກາະເຈົ້າ? ອຳເຍິນ ອຳເຍິນເນາະ ແມ່ນ ຊົນເຜົ່າປະໂກະບໍ່ຢູ່ນີ້? ເອີ ຊົນເຜົ່າປະໂກະ ຊົນເຜົ່າປະໂກະເດີທ່ານຜູ້ຊົມເດີ ອາຊີບຫຼັກແມ່ນເຮັດໄຮ່ເນາະ ເອີ ເຮັດໄຮ່ແລ້ວຫຼັກໆ ມີບໍ່ນາ? ນານ້ອຍບໍ່ມີ ມີແຕ່ໄຮ່ ໄຮ່ກັບສວນ ມີແຕ່ໄຮ່ກັບສວນລະດຽວນີ້ ໂອ້. ອ້າຍ ນີ້ສະພາບເຮືອນ ເຮືອນຊານບ້ານຊ່ອງເຂົາເຈົ້າທ່ານຜູ້ຊົມເນາະ ແຕ່ເຮືອນຫຼັງໃຫຍ່ຫຼັງໂຕເດີ ໝູ່ບ້ານນີ້ເດີທ່ານຜູ້ຊົມ. ເປັນມື້ນີ້ຖືວ່າຄັ້ງແລກໃນຊີວິດເລີຍ ບ່າວແກ້ວທີ່ໄດ້ເຂົ້າມາໃນໝູ່ບ້ານນີ້ເນາະ ເຊິ່ງບໍ່ເຄີຍໄດ້ເຂົ້າມາຖ່າຍຈັກເທື່ອເນາະ ເປັນຄັ້ງແລກທີ່ໄດ້ເຂົ້າມາຖ່າຍເນາະ ມາເບິ່ງວິຖີຊີວິດການເປັນຢູ່ຂອງຊາວບ້ານເຂດນີ້. ໄປໃສອັນນີ້? ເຂົ້າ ຂຸດເຂົ້າໄຮ່ ຂຸດເຂົ້າໄຮ່ ເອີ ເຮີ້ຍເນາະ ວິຖີຊີວິດສວຍງາມຂະໜາດເນາະ ບ້ານເຂົ້າໄຮ່. ໂອ້ ໄປໄຮ່ແລ້ວຍາມເຊົ້າພີ່ນ້ອງເນາະ. ຖ່າຍມາ ເຈົ້ານະ ລູກຖ່າຍ ໄປໃສແລ້ວນະ? ໄລ່ຖ່າຍຜູ້ສາວ ເຂົ້າ ຖ່າຍນະ. ອັນໜ້າອັນຕາແລ້ວ ຜູ້ສາວ ຜູ້ສາວເຜົ່າ ອັນໜ້າອັນຕາແລ້ວບັດນີ້ ຜູ້ສາວເຜົ່າບາໂກະ ບໍ່ໃຫ້ຖ່າຍຊ້ຳເນາະ. ລາວອາຍກ້ອງແລ້ວ. ໃນເພຈນີ້ເຄີຍເຫັນເຂົາບໍ່ໃຫ້ຖ່າຍ ກໍຍັງຖ່າຍເນາະ ໄປ ຕອນເຂົາແບກໜັກໆນະ ຄັນເຮົາຖາມດົນ ໜັກສຸດຕາຍ ຖາມຢູ່ເນາະ. ນີ້ແກ້ວງາມນະ ໂທລະສັບຖ່າຍໄປ. ເຫັນສີຫອມຖ່າຍ ມຸມມັນ ມຸມ ບໍ່ໄດ້ໄປໄຮ່ບໍ່? ບໍ່. ອໍ ພັກຜ່ອນເນາະ. ໄປເບິ່ງໂຊນນີ້ທ່ານຜູ້ຊົມເນາະ. ບັນຍາກາດໃນຍາມເຊົ້າໆ ຕອນນີ້ທີມງານເຮົາຍັງບໍ່ທັນໄດ້ປັ້ນເຂົ້າເຊົ້າເລີຍເດ້ ອອກມາບ້ານນີ້ເດ້ ມາເກັບພາບບັນຍາກາດຍາມເຊົ້າ ເພື່ອໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມໃນຍາມເຊົ້າໆເນາະ ເປັນຈັ່ງໃດເຂດຊົນນະບົດແຫ່ງໜຶ່ງເນາະ ທີ່ບັນຍາກາດທີ່ຄ່ອນຂ້າງຈະດີ ຍາມເຊົ້າເຂົາເຈົ້າອອກໄຮ່ອອກນາພຸ້ນແຫຼະ ອອກໄປຮູດເຂົ້າຮູດນ້ຳເນາະທ່ານຜູ້ຊົມເນາະ ໄປໄຮ່ໄປສວນພຸ້ນແຫຼະ. ບາງຫຼັງຄາກໍຍັງຢູ່ເນາະ ບາງຄອບຄົວກໍໄດ້ໄປແລ້ວທ່ານຜູ້ຊົມ ອີງຕາມສະພາບຂອງຄອບຄົວແຕ່ລະຄອບຄົວເນາະ. ໂອ້ ຫຼັງນີ້ກໍຫຼັງໃຫຍ່ຫຼັງໂຕອີ່ຫຼີຈານເອີຍ ໃຫຍ່ອີ່ຫຼີເຮືອນລາວນີ້ ໄປແລ້ວນີ້. Tama may po. Pusot sro ah. Ha? ກັບທາງມຸມນີ້ຄືເກົ່າ. ໂອ້ ໄປໄຮ່ເລີຍທ່ານຜູ້ຊົມເນາະ. ໄປໄຮ່ບໍ່ນີ້? ໄຮ່ຢູ່ເທິງພູນີ້ເນາະ. ງາມເຮີ້ຍເນາະ ເຮືອນຫຼັງນີ້. ຄັກເລີຍເນາະ ເຮືອນຫຼັງນີ້ງາມ. ເກັບແຕ່ລະຊັອດ ແຕ່ລະຊັອດທ່ານຜູ້ຊົມເນາະ ມາທ່ານຜູ້ຊົມໃຫ້ໄດ້ເບິ່ງໄດ້ຊົມນຳກັນເນາະ. ເກັບແຕ່ລະຊັອດເອົາໄດ້ນີ້ເດ້. ໄປເບິ່ງອີກມຸມໜຶ່ງເນາະທ່ານຜູ້ຊົມເນາະ. ໂອ້ ມຸມນີ້ກໍຄັກເດີ ມຸມນີ້ທ່ານຜູ້ຊົມເນາະ. ເປັນຈັ່ງໃດຈັນ ໃຊ້ໄດ້ຢູ່ບໍ່? ໄປທາງນັ້ນ ໄປທາງນັ້ນ. ເຈົ້າຊິໄປນີ້ບໍ່ ຫຼືວ່າໄປທາງນັ້ນ? ທາງນັ້ນມີຄົນຢູ່ ເລາະອ້ອມໄປທາງນັ້ນເລີຍ. ເບິ່ງບ້ານຍາມເຊົ້າໆ. ໂອ້ ກົກພ້າວນີ້ ກົກພ້າວນີ້ໃຫຍ່ເນາະ. ຄັກໄປ ມີໜ່ວຍພູເບິ່ງນັ້ນອີກ. ເອົາ ໃຫ້ເຫັນຊັດໆແລ້ວທ່ານຜູ້ຊົມເນາະ ວ່າບັນຍາກາດຍາມເຊົ້າ ຢູ່ທີ່ໝູ່ບ້ານຊົນນະບົດແຫ່ງໜຶ່ງຂອງພີ່ນ້ອງຊົນເຜົ່າປະໂກະເນາະ. ແຕ່ບ້ານນີ້ຂຶ້ນກັບເມືອງຕາໂອ້ຍທ່ານຜູ້ຊົມເນາະ. ເປັນໝູ່ບ້ານທີ່ເປັນເຮືອນທີ່ວ່າແໜ້ນໜາຖາວອນຫຼາຍເຕີບພີ່ນ້ອງເນາະ. ເປັນເຮືອນຫຼັງໃຫຍ່ນີ້ເດ້ ທ່ານຜູ້ຊົມເນາະ. ຄ່ອນຂ້າງຈະພໍຢູ່ພໍກິນແຫຼະ ແຕ່ລະຫຼັງກໍໄດ້. ໄປ ເຮົາຊິໄປເບິ່ງໂຊນນີ້ອີກທ່ານຜູ້ຊົມເນາະ. ເຂົາເຈົ້າໃສ່ໂຮງສີແລ້ວໝູ່ບ້ານ. ຊິກຽມອອກໄປໄຮ່ບໍ່ນີ້ບໍ່? ອອກໄປໄຮ່ບໍ່? ໄປຮູດເຂົ້າຕົວະ ແມ່ນບໍ່? ນີ້ເຫັນກະຟາດ ອອກໄປ ກິນເຂົ້າບໍ່? ຮະ? ອ້າວ ຫ້າມກໍບໍ່ໄດ້ແລ້ວ. ເຮືອນຫຼັງໃຫຍ່. ກິນເຂົ້າ ທ່ານຜູ້ຊົມເນາະ.